ແຕ່ງດອກ ໄປເວົ້າກັນຊື່ໆ. ອີທອງໄປແລ້ວກໍແລ້ວ ແລ້ວແມ່ມັນໄປແລ້ວ. ໄປເວົ້າເລື່ອງຮີດຄອງຫຍັງບໍ? ໄປແລ້ວວ່າໃຫ້ຂໍໃຫ້ຫຍັງ ໂຍ ບໍ່ໄດ້ຂໍແລ້ວ ຄຳເວົ້າກໍວ່າ ເງິນບໍ່ມີເນາະ. ຄຳເວົ້າກໍວ່າໄປອັນນັ້ນຊື່ໆເນາະ ມາເວົ້າກັນ. ໂອ້ ທາງນັ້ນບໍໂທມານະແມ່ຕູ້? ທາງນັ້ນແຫຼະໂທມາ ວ່າມາເວົ້າກັນຊື່ໆດອກ ບໍ່ແມ່ນໃຫ້ແຕ່ງໃຫ້ຂໍດອກ ມາເວົ້າກັນ ເພິ່ນເວົ້າຫາ ແລ້ວຈັກໄປພັດເດືອນສີ່ເດືອນຫຍັງກໍບໍ່ຮັບ ລະບອກເຂົາເນາະ. ເອົາມາແຕ່ຊິໄດ້ໄວ. ໄປຮັບພັດບໍ່ມີເງິນມາ ບັດຄາຄໍເຈົ້າຂອງໄດ໋. ໂອ້ຍ ເງິນບໍ່ມີນີ້. ເພິ່ນອອກມາ ອີທອງ ຈັກຍາມເລີກເລີຍເນາະ ຫາໄດ້ຍາມເລີກກະມາ ແຕ່ງເງິນເຂົາຫັ້ນລະ. ແມ່ນແຫຼະ ມີໄດ້ເນາະ. ຄັນບໍ່ມີກໍບໍ່ຮັບໄດ້ແມ່ຕູ້ເອີຍ. ເຂົາຢູ່ນຳກັນແລ້ວກໍຢູ່ເນາະ ຮັກແພງກັນ. ເຂົາຢູ່ນຳກັນແລ້ວກໍຢູ່. ຄຳວ່າແປງດຳແປງຜີຫັ້ນ ແລ້ວກໍແປງຫັ້ນ ແລ້ວກໍ ເຮົາມາແຈ້ງຂ່າວດີເຈົ້າໄດ້ມື້ນີ້ຫາ. ເຈົ້າຢາກຟັງຢູ່ບໍ່ຂ່າວດີ? ໂຍ ຢາກຟັງຫັ້ນແຫຼະເນາະ ຂ່າວດີ ຄຳຂ່າວບໍ່ດີຊິບໍ່ຢາກຟັງແຫຼະ. ຂ່າວບໍ່ດີນີ້ ເຮົາກໍບໍ່ຢາກຟັງຄືກັນ ຂ່າວບໍ່ດີ. ອັດຫູ ອັດຫູໄວ້ບໍ? ເກົ້າເນາະ ເກົ້າ ເກົ້າ ເກົ້າເສົາ. ພໍໄດ້ຢູ່ເນາະ ເສົາໃຫຍ່ເຮົາກໍໃສ່ເສົາກາງເນາະແມ່ຕູ້ເນາະ. ອັນນີ້ຫັ້ນແນວຕອງປາແດກເຈົ້າບໍ? ຕອງປາແດກເກັບເອົາຂອງເບົາສົມບັດ. ມັນບໍ່ມີເນາະ. ມັນບໍ່ມີ. ນາງຕໍ່ບໍ່ນີ້ຫະ? ເຈົ້າເຮັດແນວໃດກິນນີ້ຫະ? ຊິເອາະເຮືອນລະເກັບເອົາ. ຖາດເຂົ້າປຸ້ນ. ອັນລາວໃຫ້ຕະກອນກໍສອງສາມໃບດອກ ລາວໃຫ້ຕະກອນ. ອັນນີ້ຫັ້ນຄຽງເຮັດກິນບໍ່ນີ້ຫະ? ຄຽງເຮັດກິນອັນນີ້. ປ້າ ແປ້ນສອງແຜ່ນແລ້ວກໍນອນລະເດ້ ນອນພັກຜ່ອນເດ້. ນີ້ແຫຼະບ່ອນນອນ ບ່ອນນອນ. ບັດຮີດອັນນີ້ຂຶ້ນໄປແລ້ວກໍບໍ່ໄດ້ຢ້ານໄດ້ນອນກະ. ມັນຕ່ຳນີ້ພີ່ນ້ອງເອີຍນີ້. ຮີດໄປ ບ່າວ ອັນນີ້ເອົາໃຫ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ພີ່ນ້ອງຕ່າງປະເທດເນາະ. ບ່າວພາມີກາບສະບາຍດີສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ພົບພໍ້ບ່າວພາມີມື້ນີ້ພີ່ນ້ອງເອີຍ. ພີ້ແຫຼະເນາະ ເປີດຄລິບຢູ່ຄຸ້ມເຕົາຖ່ານພີ່ນ້ອງເອີຍ. ເຂົ້າມາຫາຄອບຄົວພໍ່ຕູ້ຄູນເນາະ ພໍ່ຕູ້ຄູນ ພໍ່ຕູ້ຂອງນ້ອງທົງພີ່ນ້ອງເອີຍ. ເຂົ້າມາມື້ນີ້ມີຂ່າວດີໄດ໋ພີ່ນ້ອງເອີຍເນາະ ສຳລັບຄອບຄົວພໍ່ຕູ້ຄູນ ຫຼືວ່າແມ່ຕູ້ຫຍັງກໍບໍ່ຮູ້ຊື່ລາວພີ່ນ້ອງເອີຍ ຊິມາຖາມລາວມື້ນີ້ແຫຼະເນາະ. ແມ່ຕູ້ໜໍ່ແກ້ວບໍ? ໂອ້ ເນາະ ເອົາ ຊິເຂົ້າໄປ ມີຂ່າວດີມາບອກລາວພີ່ນ້ອງ. ດຽວຊິບໍ່ບອກຕອນນີ້ດອກເນາະ ທ້າຍໆຄລິບພຸ້ນແຫຼະພີ່ນ້ອງເອີຍ. ເຮົາຊິມາແຈ້ງຂ່າວດີແມ່ຕູ້ເພິ່ນ ວ່າລາວຊິດີໃຈສ່ຳໃດພີ່ນ້ອງເອີຍ. ໄດ້ຍິນຂ່າວວ່າພໍ່ຕູ້ເພິ່ນເມືອບ້ານເນາະພີ່ນ້ອງເນາະ. ໂດຍ ປະ ຈັ່ງໃດກໍເຂົ້າໄປໂອ້ໄປລົມ ຫຼືວ່າໄປເຂົ້າໄປຫາແມ່ຕູ້ໜໍ່ແກ້ວໜໍ່ຄຳນີ້ແຫຼະເນາະພີ່ນ້ອງເນາະ ນຳກັນພີ່ນ້ອງເອີຍ. ໂດຍ ເນາະ ເປີດພາບມາກໍຢູ່ຄຸ້ມເຕົາຖ່ານພີ້ເດີພີ່ນ້ອງເອີຍ. ນີ້ເຂົ້າມາຫາແມ່ຕູ້ຂອງນ້ອງທົງພີ່ນ້ອງເອີຍ. ໂອ້ໂທ້ ບ່ອນປຸກຕູບປຸກອັນກະທ່ອມລາວບໍພີ່ນ້ອງເອີຍ. ແປນເອີເຕີດຢູ່ເນາະ. ແມ່ຕູ້ຄືຊິຢູ່ຜູ້ດຽວພີ່ນ້ອງເອີຍ. ໂອ້ໂທ້ ສະບາຍດີເດີແມ່ເດີ. ໂດຍ ໃສພໍ່ຕູ້ມາແລ້ວບໍ່ ພໍ່ຕູ້ຫະ? ມື້ອື່ນວ່າເພິ່ນມາ. ມື້ອື່ນບໍ? ແລ້ວເສຍຊິນຫ້າງມື້ນີ້ບໍ? ຊິນຫ້າງ. ໂອ້ ເມືອແບບກິນຮີດນີ້ບໍ? ໂດຍແມ່ ເຮົາຂໍອະນຸຍາດໜີບໄມໃຫ້ເຈົ້ານີ້ເດີຕູ້ເດີ. ເນາະ ໂດຍ ນອນຢູ່ໃສຫະ ພໍ່ຕູ້ເມືອຫະ? ນອນນີ້ລະ ໄປນອນຫັ້ນລະກະຍຸງເດ້ ແຕະຊວາດໆ ບໍ່ແຈ້ງຊ່ຳມາ ໄປນອນນຳອັນແມ່ກຳນີ້ແຫຼະ. ສາວນ້ອຍນີ້ ໄປນອນລະກະຍຸງມາຍຸງ. ເອົາ ຄືມີຍຸງ ບໍ່ໄດ້ເຂົ້າມຸ້ງບໍ? ບໍ່ໄດ້ເຂົ້າມຸ້ງ ຢູ່ຕຽງໂຕຫັ້ນ ຕຽງໂຕນັ້ນ. ໂອ້ ເຈົ້າຫະ? ເຈົ້າຄືບໍ່ນອນມຸ້ງນຳເພິ່ນຊະແມ່ຕູ້? ຈັກລະເຂົ້າບໍ່ນັ້ນລະກະບໍ່ນອນ. ເອົາ ເພິ່ນບໍ່ກ້ານອນເນາະ ຢູ່ນີ້ເນາະ. ລະຄືນນີ້ລະນອນ ຄືນ ນອນຜູ້ດຽວ. ນອນຜູ້ດຽວກໍບໍ່ໄດ້ຢ້ານໃດ. ຢ້ານຫຍັງເນາະ? ຄຳນອນເຕັນໄດ້ຮີດໆ ແລ້ວບໍ່ເອົາເຕັນນີ້ໄປອັນໃກ້ສາວນ້ອຍພຸ້ນ ຫາມໄປບໍ່ໄດ້ບໍ? ຄັນແມ່ນຖືໄປກໍໄດ້ຢູ່ ພັດບໍ່ໄດ້ເອົາໄປ. ຄິດວ່າຊິບໍ່ມີຍຸງຕິ? ກໍດຽວວ່າບໍ່ມີຍຸງ. ບໍ່ແລ້ວໄດ້ຍຸງເດ້ ຍັງອີກໄປຍຸງກະດອກກະເດຍ. ໂດຍ ປົບມາ 3 ໂມງຍັງບໍ່ໄດ້ຫຼັບ. ຍຸງຫຼາຍພຸ້ນຕິ? ປົບມາ. ໂອ້ ແມ່ນຫຍັງຊະແມ່ຕູ້ນະ? ພາເຮົາໄປເບິ່ງດູ ຄຸຫຍັງຫັ້ນນະຫະ? ຄຸຊີ້ນງົວບໍ່ຈັກຫັ້ນນະແມ່ຕູ້? ບໍ່ແລ້ວ ຄຸສົ້ມຜັກ. ຄຸສົ້ມຜັກບໍ? ຫັ້ນຍັງ ໂອ້ ຜູ້ນັ້ນເອົາ ຜູ້ນີ້ເອົາ ແລ້ວຍັງແຕ່ນ້ຳມັນ ອີປ້າວ່າບໍ່ໃຫ້ຖອກຖິ້ມ ໄປເອົາອັນມາແຕ່ຂັນ. ຄືບໍ່ຫາແນວອັດໄວ້ແດ່? ໝົດລະຕອນມັນ. ເອົາໄວ້ເຮັດຫຍັງນ້ຳມັນນີ້ຫະ? ເພິ່ນວ່າເອົາໄວ້ຂັນອີກ. ປ້າໃສ? ແມ່ຕູ້ຄຳຫະ? ມັນບໍ່ເປື້ອນບໍ່? ຄືວ່າຂີ້ຖ່ານນີ້ແມ່ຕູ້? ກໍຍັງນະຖອກຖິ້ມໄດ໋ນີ້. ຊູຖອກຖິ້ມເດີ ເອົາມາຂັນໃສ່ ມັນຈະເປັນໄວ ເພິ່ນວ່າ. ຕູ້ຄຳຫະບໍ? ແມ່ຕູ້ຄຳ. ໃຫ້ນັ່ງນີ້ກໍໄດ້ແມ່ຕູ້ ຊິສຳພາດກ່ອນ. ຍັງນະຖອກຖິ້ມນະ. ຄືໄດ້ເສື້ອງາມແທ້. ເສື້ອງາມ. ໃຜເອົາເສື້ອໃຫ້? ເສື້ອຄືວ່າເອົາເມືອແຕ່ພີ້ ແຕ່ຈຸດຖ່ານຕອນນັ້ນເດ້. ໂອ້ ພໍ່ຕູ້ຄູນນະເມືອບ້ານຕິ? ເມືອບ້ານເສຍຮີດເສຍຄອງນີ້ແຫຼະ ເມືອວຽກນີ້ແຫຼະ. ມັນບໍ່ແລ້ວ. ໂດຍ ມັນມືດແມ່ຕູ້ເອີຍ ພີ້ມານັ່ງພີ້ກໍໄດ້. ມືດເນາະ ມັນ ເຫຼື້ອມຕາເນາະ ແສງແດດ. ໂດຍ ເຫຼື້ອມຕາເນາະ. ໂອ້ ພາກັນຖາງຢູ່ພີ້ເນາະ ຊຸມເຈົ້າຫັ້ນເນາະ. ຖາງພີ້ ຍັງຖາງເຂົ້າໄປ ພຸ້ນແຫຼະ. ໄດ້ຮົ່ມໄດ້ແມ່ຕູ້ເອີຍ. ໄດ້ຮົ່ມຊົນນີ້ລະກັນ. ເວັນ ເພິ່ນ ເອົາມື້ນີ້ ເພິ່ນຂີ່ລົດໄຖບໍ່ເມືອຫະ? ບໍ່ ຂີ່ລົດໂດຍສານ. ເອົາລົດໄຖໄປໃສ ຊະ? ລົດໄຖໃຫ້ທົ່ງເອົາເມືອໄວ້ຢູ່ເຮືອນ. ໄປກໍໄປຕັດຟືນມາ ກິນເຂົ້າກໍບໍ່ຈັກອີ່ມ ໄປເດີ ໄປເດີ ພາກັນໄປເວັນນີ້ຫະ. ເຂົ້າປ້າບົນ ແລ້ວກໍເຂົ້າແມ່ອັນນັ້ນ ແລ້ວກໍຊາວນາງ ພາກັນໄປຕັດຟືນ. ຕັດຟືນເຂົ້າກັນບໍ່ແມ່ຕູ້? ບໍ່ໄດ້ເຂົ້າ ຕັດໃຜຕັດມັນ. ຕັດໃຜຕັດມັນ ຕັດດອນດຽວມາເລາະ ມາເລາະ. ແລະສາວນ້ອຍເພິ່ນວ່າເພິ່ນຂວດເບິດນີ້ ເພິ່ນກໍຊິໄປກັບຊຸມເຈົ້າແຫຼະ ໄປຕັດໄມ້. ໃຜໄດ້ຊິເອົາລູກໃຫ້ເພິ່ນເນາະ? ອາໄສອູ່ໄປເຮີ້ຍ. ພໍໄດ້ຢູ່. ປ່ຽນກັນເນາະ. ແລ້ວ ມັນແປນຢູ່ບໍ່ໃນຫັ້ນນະແມ່ຕູ້? ແປນຢູ່ ຫາກມັນຢາກເຄືອ ລາງເທື່ອກໍໄດ້ສຸດ ລາງເທື່ອກໍໄດ້ທ່ອນໜຶ່ງສອງທ່ອນ. ໄປຕາມແລ້ວໃຜນີ້ເດ້ ແລ້ວໃຜ. ໂດຍ ໂດຍ. ເອົາ ຖືວ່າພໍ່ຕູ້ເພິ່ນເມືອບ້ານພີ່ນ້ອງເອີຍ. ຈັ່ງໃດບໍ່ທັນໄປບໍ່ ເວົ້າຮີດເວົ້າຄອງຫຼານສາວຫັ້ນ ຫຼານຊາຍ? ຖ້າມານີ້ແຫຼ້ວ ຖ້າພໍ່ມານີ້ແຫຼະ. ໂອ້ ຖ້າພໍ່ຕູ້ຄູນມານີ້ບໍ່? ຖ້າພໍ່ຕູ້ຄູນມາ. ໄປນີ້ຫັ້ນ ມີເງິນໄປແຕ່ງບໍ່ ຫຼືວ່າໄປເວົ້າຮີດບໍ່ແມ່ຕູ້? ເພິ່ນເວົ້ານະວ່າ ມາເວົ້າກັນຊື່ໆເດີ ບໍ່ແມ່ນຊິມາແຕ່ງມາຫຍັງ ມາເວົ້າມື້ໃດ ເຮັດແນວໃດ. ອັນຄຳມີລະໝູໂຕໜຶ່ງແປງຜີເຂົາຫັ້ນນະ. ໝູໂຕໜຶ່ງແປງ ວ່າມາເວົ້າກັນຊື່ໆດອກ ເພິ່ນບອກບໍ່ແມ່ນດອກ ໃຫ້ແຕ່ງໃຫ້ຂໍ ເພິ່ນເວົ້າ. ດີກວ່າຊິຢູ່ເອົາກັນງຽບໆເນາະ ໄປເວົ້າພໍແລ້ວນະ. ໂອ້ ຜີສາງເຂົາເນາະ. ແມ່ນແຫຼະ ຜີເຂົາ. ໂດຍ. ເຂົາຊິໄດ້ບໍ່ພຽງແຫຼະ. ໂອ້ ຖ້າພໍ່ຕູ້ຄູນມາມື້ໃດແລ້ວແມ່ນມື້ຕໍ່ມາແລ້ວແມ່ນໄປພຸ້ນແມ່ນບໍ່? ໄປພຸ້ນ. ບັດນີ້ຊິຂີ່ຫຍັງໄປແມ່ຕູ້ບັດນີ້ຫະ? ເພິ່ນເວົ້າຂີ່ລົດໂດຍສານໄດ້ ຖ້າເບິ່ງຫັ້ນແຫຼະ ເມຍບັກທົງເວົ້າ. ເຈົ້າກໍໄປບໍ່? ໄປແລ້ວເນາະ. ຄຳໄປກໍໄປ ພໍໄປກໍໄປ ຄຳຂີ່ລົດໂດຍສານຈ້າງເງິນແລ້ວບໍ່ໄດ້ໄປ ມັນເງິນເຂົາກໍຢ້ານມັນບໍ່ນັ້ນເນາະ ໄປຫຼາຍຄົນກະ ໃຫ້ຊິເບິດຫຼາຍເນາະ ຢ້ານເຂົາບໍ່ພຽງພໍ. ໂດຍ. ໂອ້ ຄຳໄປແມ່ມັນຫັ້ນກັບພໍ່ເຖົ້າໄປຫຍັງ ແລ້ວກໍຢ່າແຫຼະ ເງິນຊິໄດ້ເນາະ ເຂົາກໍບໍ່ໄດ້ເງິນ. ໂດຍ. ແລ້ວກໍຂີ່ໂດຍສານລະບໍ່ໄປ. ໄປຄົນໜຶ່ງສອງຄົນກໍໄດ້ແຫຼະ ຍັງສາເຖົ້າທົງຫັ້ນ ພໍ່ຕູ້ຄູນຫັ້ນ. ໂດຍ. ໄປກໍໄດ້ ພໍແລ້ວຮີດແລ້ວຄອງເນາະ. ໂດຍ. ເວົ້າໃຫ້ມັນແລ້ວຊະດີກວ່າມື້ນັ້ນມື້ນີ້ຢູ່ເນາະ. ມື້ນັ້ນມື້ນີ້ແນ່ ວ່າຊິເມືອແຕ່ເຫິງແລ້ວ. ຖ້າພໍ່ຕູ້ກໍຊິຄາໄປຫັ້ນໄປນີ້ເດ້ບັດນີ້ເນາະ ເວົ້າຫຼາຍມື້ກັນເນາະ. ຄາແຫຼະ. ແມ່ຕູ້ຄຳໄດ້ຫຍັງເດ້ມາໃຫ້ເຈົ້າ ຄືຊິໄດ້ແນວ ອ້ອມ ເອົາມາພີ້ເດີ ອ້ອມອັນນັ້ນບໍ? ແມ່ຕູ້ ເຈົ້າໄດ້ຫຍັງມາໃຫ້ເຮົາແມ່ຕູ້? ເພິ່ນວ່າບໍ່ ອ້ອມຜັກຂົມບໍ? ອ້ອມຜັກຂົມບໍ? ແຮງຫິວເຂົ້າຢູ່ນີ້ ຊິກິນນຳແມ່ຕູ້ໜໍ່ຄຳກ່ອນ. ໜໍ່ແກ້ວບໍ? ໜໍ່ແກ້ວ. ເດີ່ນລາວກວ້າງຄັກອີ່ຫຼີພີ່ນ້ອງ. ແມ່ຕູ້ໜໍ່ແກ້ວ ເຂົາໄປເອີ້ນກະແມ່ໜໍ່ແກ້ວ. ໂດຍ ຖ້າເບິ່ງແມ່ຕູ້ເພິ່ນເອົາຫຍັງມາໃຫ້ເດ້ເນາະ. ມາກະແຫ່ຫຍາບໆ. ເຫັດໄດ້ທາງຫຼັງຈັ່ງນີ້ອອກແຕ່ລະປີນີ້. ອອກບໍ່ຫະ? ເອີ ອອກຢູ່ແຖວນີ້ຫະ. ເຫັດປວກເປັນໝູ່ໄດ໋ແມ່ຕູ້ເອີຍ. ຜັກຂົມ. ໃຊ້ແມ່ຕູ້ຄຳ ເຮົານະ ຖ້ວຍຢູ່ຫັ້ນມີບໍ່? ເຈົ້າແກງຫຍັງຫັ້ນນະຫະ? ອ້ອມຜັກຂົມໄດ໋. ໂອ້ ຈະເອົາໃຫ້ໄປຫຍັງ? ອ້ອມຜັກຂົມໃຫ້ໃສ່ຫຍັງແມ່ເຖົ້າ? ໂອ້ຍ ໃສ່ຊີ້ນແຫ້ງສອງອັນ. ຊີ້ນແຫ້ງສອງອັນ. ເວີຍ ກອກແລ້ວ ເອົາໃຫ້ພຽງໜ້ອຍ. ສາວນ້ອຍຫັ້ນ ແມ່ຕູ້ເອີ້ນນະຊື່ກອກ ພີ່ນ້ອງເອີຍ. ລາວກໍຈົກເຈື່ອ ຄືເອີ້ນກອກແທ້ແມ່ຕູ້. ໃຜກໍເອີ້ນກອກ ໃຜກໍເອີ້ນກອກໄດ໋. ອັນນີ້ຫາເລາະແບ່ງແນວກິນບໍ່ນີ້ຫະ? ຢ່າຟ້າວ ນັ່ງຢູ່ກ່ອນ. ໃຊ້ສະເຮົາໄດ້ສະ ບໍ່ແບ່ງໃຫ້ບໍ່? ໂອ້ຍ ເວົ້າຫຍອກໄດ້ຕູ້ເອີຍ. ໜ້ອຍໜຶ່ງບໍ່? ເອີ ໜ້ອຍໆໜຶ່ງຂະລົ້ນ. ເອີ ເຮັດຈັ່ງໃດລະ ມື້ລະບັດ. ພີ່ມານັ່ງໃກ້ແມ່ຕູ້ອັນນີ້ພີ່. ນັ່ງ ມັນແດດຢູ່ຫັ້ນ ຕູ້ຄຳເອີຍ. ລືມໜ້າເຮົາ ສອງຕາ. ຫາບັກຖົ່ງມື້. ໂດຍ. ກິນແລ້ວກໍຍັງຖືກອະ. ພາໃຫ້ສາວນ້ອຍ ເມືອບໍ່? ແມ່ຕູ້ດອກແກ້ວ ໃຫ້ສາວທົງສາມບ່ອນພຸ້ນ. ເອີ ຄືແບ່ງໃຫ້ຫຼາຍແທ້? ບໍ່ ທົງນະແບ່ງບໍ່ຊະ? ທົງກໍແບ່ງບໍ່? ບໍ່ ໄມ່ແບ່ງ. ຂອງກິນເຂົາກໍມີ. ເພິ່ນຊິເມືອພ້ອມລະຫວາ ເມືອພ້ອມທົງບໍ່? ເອີ ລະກັນເມືອສາມລະບໍ່? ໂດຍ. ແມ່ຕູ້ຊິມີແຮງອັນ ໄປນຳຫຼານຊາຍຢູ່ບໍ່? ໄປເມືອເວົ້າຮີດຢູ່ບໍ່ແມ່ຕູ້ເຈົ້າຫະ? ໂອ້ຍ ໄປໄມ່ໄດ້ດອກ. ໄປບໍ່ໄດ້. ບໍ່ ໄປໄມ່ໄດ້ດອກ. ມັນໄກ ຢ້ານເມົາ. ຄ່າລົດຄ່າລາງກັບເງິນຄຳກໍຊິໄດ້ ໄປຫຼາຍຄົນກໍເບິດ. ໄປເທົ່າພໍ່ເທົ່າແມ່ ທ້ອງຫຍັງຂ້ອຍກໍ ເທີກໍບໍ່ໄປເນາະ ເງິນເນາະ ຈ້າງລົດເນາະ. ໂດຍ. ໄກສ່ຳໃດບ້ານນີ້ນະ. ຄືມື້ໜ້າວ່າໄດ້ຍິນເພິ່ນວ່າຊິໂທຫາເບົາຊຽງບໍ ເບົາສາວບຸນບໍ ເພິ່ນວ່ານະ. ຈັກແລ້ວ ອັນນັ້ນບໍ່ປ້າ ໄກສ່ຳໃດບ້ານອັນນີ້ເນາະ. ກາຍແກ້ງເກາະໄປເລີຍ ຂ້ອຍໄປກັບ ບ້ານກະດານ. ບ້ານກະດານ. ອ້າວ ເຈົ້າເຄີຍໄປບໍ່ແມ່ຕູ້? ໄປເທື່ອໜຶ່ງ. ອໍ ບໍ່ ອັນລົງໄປເຊໂນບໍ່? ບໍ່ເລີຍ. ສະຫວັນ. ໄປທາງຫຼັກ 35 ນີ້ ທາງປາກເຊ. ໄປສະຫວັນເພິ່ນລະ ລົດຕະຫຼາດບ້ານກະດານ ເຂົາມາຂາຍປານັ້ນ ນັດມື້ຂອງເຂົາ. ບັດນີ້ຫາໄປແຍກແຖວທາດໂພນນີ້ ເຂົ້າບ້ານອັນ ບ້ານນາຊານນີ້ເດ້ ໄປທາງແກ້ງກອກພຸ້ນແຫຼະ ໄປທາງໃດກໍໄດ້ນີ້ ຫຼັກ 35 ນີ້ກໍໄດ້. ໄປທາງແກ້ງກອກພຸ້ນແລ້ວ. ໂດຍ. ມາເບິ່ງ ບ້ານນັ້ນ ເບິ່ງ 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 ເບິ່ງ. ເອີ ເອົາ ຄືວ່າແມ່ຕູ້ຫັ້ນໄປໄກແລ້ວ ຢ້ານເມົາລົດໄດ໋ພີ່ນ້ອງເອີຍ. ໂອ້ຍ ເມົາລົດ ຊິວ່າຕຸເຖົ້າລະ. ໂດຍ. ໃຫ້ລູກຫຼານໄປແລ້ວກໍແລ້ວ ບໍ່ແມ່ນແຕ່ງດອກ ໄປເວົ້າກັນຊື່ໆ. ອີທ້ອງໄປແລ້ວກໍແລ້ວ ແມ່ມັນໄປລະ. ໄປເວົ້າເລື່ອງຮີດຄອງຫຍັງບໍ ໄປແລ້ວວ່າໃຫ້ຂໍໃຫ້ຫຍັງ ໂຍ ບໍ່ໄດ້ຂໍແລ້ວ ຄຳເວົ້າກໍວ່າ ເງິນໄມ່ມີເນາະ. ຄຳເວົ້າກໍວ່າໄປອັນນັ້ນຊື່ໆເນາະ ມາເວົ້າກັນ. ໂອ້ ທາງນັ້ນບໍ່ໂທມານະແມ່ຕູ້? ທາງນັ້ນແຫຼະໂທມາ ວ່າມາເວົ້າກັນຊື່ໆດອກ ບໍ່ແມ່ນໃຫ້ແຕ່ງໃຫ້ຂໍດອກ ມາເວົ້າກັນ ເພິ່ນເວົ້າຫະ ແລ້ວຈັກໄປພັດເດືອນ 4 ເດືອນຫຍັງກໍບໍ່ຮັບ ລະບອກເຂົາເນາະ. ເອົາມາແຕ່ຊິໄດ້ໄວ. ໄປຮັບພັດບໍ່ມີເງິນມາ ບັດຄາຄໍເຈົ້າຂອງໄດ໋. ອ້າ ໂອ້ຍ ເງິນນີ້ມີນີ້ ເພິ່ນອອກມາ ອີທອງ ຍາມເລີກເລີຍເນາະ ຫາໄດ້ຍາມເລີກກະມາ ແຕ່ງເງິນເຂົາຫັ້ນລະ. ເອີ ແມ່ນແຫຼະ ມີໄດ້ເນາະ. ຄັນບໍ່ມີກໍບໍ່ຮັບໄດ້ແມ່ຕູ້ເອີຍ. ເຂົາຢູ່ນຳກັນແລ້ວກໍຢູ່ເນາະ ຮັກແພງກັນ. ເຂົາຢູ່ນຳກັນແລ້ວ ເອີ ຄຳວ່າແປງດຳແປງຜີຫັ້ນ ແລ້ວກໍແປງຫັ້ນ ແລ້ວກໍຢ່າ. ໂດຍ. ເປັນດຳແປງຜີນະກໍຢ່າ ເຮັດພໍແລ້ວຮີດແລ້ວຄອງເນາະ. ເອົາຊະເນາະ ພໍ່ຕູ້ເພິ່ນເມືອບ້ານພີ່ນ້ອງເອີຍ ມື້ອື່ນພຸ້ນແຫຼະຊິມາ. ຄ່າລົດເທົ່າໃດແຕ່ນີ້ເມືອບ້ານເຈົ້ານະ? ໄປ 80 ມາ 80. 160,000 ເນາະ. ໂດຍ. 30 ເນາະ. ເອີ ມັນກໍຂຶ້ນ ແມ່ນຫຍັງກໍຂຶ້ນເນາະ. 15 ເອີ 15,000 ຢູ່ມາ 30 ຢູ່ມາ 50. ໂດຍ. ຂ້ອຍມື້ຕັ້ງແຕ່ 50 ໃນ 30 25 ຂຶ້ນໄປເລື້ອຍໆເນາະ. 25 ເທົ່າຂ້ອຍເຄີຍມາແຕ່ເກົ່າ 25,000 ສອງຄົນກໍ 50. ເອົາ ແມ່ຕູ້ດອກແກ້ວ ເຮົາມາມື້ນີ້ຫັ້ນ ເຮົາມາແຈ້ງຂ່າວດີເຈົ້າໄດ໋ມື້ນີ້ຫະ. ເຈົ້າຢາກຟັງຢູ່ບໍ່ຂ່າວດີ? ໂຍ ຢາກຟັງຫັ້ນແຫຼະເນາະ ຂ່າວດີ ຄຳຂ່າວບໍ່ດີຊິບໍ່ຢາກຟັງແຫຼະ. ຂ່າວບໍ່ດີນີ້ ເຮົາກໍບໍ່ຢາກຟັງຄືກັນ ຂ່າວບໍ່ດີ. ອັດຫູ ອັດຫູໄວ້ບໍ? ໂອ້ ຄັນຂ່າວດີເດ? ຂ່າວດີເສີໂຍ ມັນກໍເປີດໂລດແຫຼະ ສອງຫູໂລດແຫຼະ. ໂອ້ ເອົາ ຂ່າວດີກໍຊິມາເຮັດຕູບໃຫ້. ໂດຍ. ຢາກໄດ້ຕູບຢູ່ເນາະ? ຢາກໄດ້ຫັ້ນແຫຼະ ຝົນຕົກກໍໂຮໂຮ. ໂອ້ ພວກລູກຊິມາເຮັດຕູບໃຫ້ເດີ. ລົມພັດປິວກະວັບກະວັບ. ໂດຍ. ບອກພໍ່ຕູ້ຄູນ ຖ້າພໍ່ຕູ້ຄູນມາວ່າລູກພາມີມາແຈ້ງຂ່າວດີ. ໂດຍ. ເລື່ອງເຮັດຕູບ ຕອນນີ້ຫັ້ນມີງົບເຮັດຕູບແລ້ວ. ໂດຍ. ຊິຊື້ສັງກະສີໃຫ້ໃໝ່ ຝາກະຈາດໃຫ້ໃໝ່. ໂດຍ. ບາດນີ້ຫັ້ນຊິບໍ່ໄດ້ນອນຕາກໝອກແລ້ວບາດນີ້. ລົມໄປເລິກໄປລະເນາະ. ໂດຍ. ວ່າລົມ ຖ້າເບິ່ງພໍ່ຕູ້ມານີ້ຮູ້ຂ່າວດີຊິເປັນແນວໃດເນາະ. ໂດຍ. ພໍ່ຕູ້ຄູນນີ້ ແມ່ຕູ້ໄດ້ດີໃຈຢູ່ບໍ່? ມັນກໍດີໃຈເດ້ເນາະ. ດີແລ້ວໄດ້ບ່ອນຢູ່. ຊຸມເຈົ້ານີ້ເອີ້ນກັນແບບໃດສອງຄົນ ຊຸມເຈົ້ານີ້? ກໍອີປ້າ ອັນນີ້ກໍ ໂອ້. ຄຳຕະເກົ່າພໍ່ເຖົ້າຄູນກໍໄປເອົານ້ອງສາວເພິ່ນນີ້ເດ້. ອັນຄັນຊິເວົ້າກັບເຈົ້ານີ້ແບບ ແມ່ທອງຫັ້ນເດ້. ເອີ້ນປ້າ ເຈົ້າເອີ້ນປ້າເນາະ. ເອີ້ນປ້າ. ຂ້ອຍເອີ້ນນາຍຊາວ ນາຍຊາວ ເອີ້ນແນວໃດກໍໄດ້ເນາະ. ນ້ອງຕໍ່ເດ້ເນາະ. ຄຳນະ ເປັນນ້ອງຕໍ່ ເຂົາເພັດນ້ອງເຂົາຕໍ່ເລີຍ. ໂດຍ ແມ່ນແຫຼະ. ເອົາ ມີແຕ່ວ່າພໍ່ຕູ້ຄູນມາກໍບອກວ່າ ບ່າວພາມີຫັ້ນມາແຈ້ງຂ່າວດີ. ໂດຍ. ຄັນວ່າຊຸມເຈົ້າໄປຕັດໄມ້ ໄມ້ໂຕໃດງາມໆ ກໍໃຫ້ຕັດມາເດີແມ່ເດີ. ໄມ້ເສັ້ນມັນນີ້ບໍ? ໂຕໃດ ຖ້າວ່າໂຕໃດບໍ່ພໍແລ້ວ ເຮົາຊິໄປຫາໄມ້ສັງໄພ. ງາມບໍ່ຕູບສາວສາ ງາມບໍ່? ງາມ. ງາມເນາະ. ງາມ. ຄັນໂຕໃດບໍ່ພໍແລ້ວ ຊິຊື້ມາໃຫ້. ແລະຕັດໄມ້ເສັ້ນມັນນີ້ບໍ? ເສັ້ນອັນໃຊ້ຜ້ານີ້ບໍ? ແນວໃດກໍໄດ້ ຄືຂອງເອື້ອຍສາຫັ້ນແຫຼະແມ່. ໂຕໃດກໍໄດ້ທີ່ວ່າມັນງາມ ເຫັນມັນງາມແຫຼະ ຕັດມາ. ຊັ້ນກໍເຮົາຕໍ່ເອົາ. ໂດຍ. ແບບເຮົາແອ້ມຝາກະຈົງກະຈາດ ເຮົາກໍໃສ່ໄມ້ກົມກໍໄດ້ຫັ້ນນະ. ໄມ້ກົມ ເຮົາເດ້ ເຮົາກໍໄດ້ຫົກອັນນະ ກ່ອນໄປແລ້ວ. ເສົານະ ພໍແລ້ວເສົາເນາະ. ພໍແລ້ວເສົາ. ໃຫຍ່ພັດໃຫຍ່ໂພດ ນ້ອຍພັດນ້ອຍໂພດ ເສົາ ໄດ້ຢູ່ດອກ ໄດ້ຢູ່ດອກ ຊ່ຳນັ້ນເນາະ. ຊ່ຳນີ້ກໍພໍດີແລ້ວ. ແລ້ວເຮົາກໍຊິຊື້ຕຽງຊື້ຫຍັງມາໃຫ້ເຈົ້າ. ໂດຍ. ແລ້ວມື້ນີ້ໃຫ້ມາບອກຂ່າວດີກ່ອນ. ໂດຍ. ໂດຍ. ເພິ່ນຝາກມານັ້ນ 300 ດອນເດີ. ໂດຍ. ກະເງິນກີບກະ 6 ລ້ານກວ່າພຸ້ນແຫຼະ. ໂດຍ. ໂດຍ ເງິນທຸກກີບທຸກບາດຫັ້ນນະ ເປັນເງິນຂອງແມ່ລັດກັບແມ່ເຮືອງ. ເພິ່ນຢູ່ຕ່າງປະເທດພຸ້ນແຫຼະ ເປັນແມ່ຮັກຂອງເຮົາ. ພໍ່ຕູ້ຄູນເພິ່ນຊິຮູ້ຢູ່ດອກ ເພາະວ່າເພິ່ນເຄີຍຝາກເງິນໃຫ້ພໍ່ຕູ້ຄູນຢູ່. ໂດຍ. ແລະເງິນຈຳນວນທີ່ເພິ່ນຝາກມານີ້ ເຮົາກໍຊິມາໃຊ້ຈ່າຍເຮັດຕູບໃຫ້ເຈົ້າ. ກະເບິດຄຸ້ມເຮົານີ້ແຫຼະ ເຮັດຊ່ອຍກັນຄືເກົ່າ. ເຮັດຊ່ອຍກັນນີ້ແຫຼະ. ຖ້າ ສາວອັນນັ້ນກໍວ່າບອກເດີແມ່ເຖົ້າເດີ ຄຳເຮັດຕູບເດີ ສາວຫຼ້າເພິ່ນ. ໃຫ້ບອກເພິ່ນແດ່. ແມ່ນບໍ່? ຂ້ອຍກໍຊິມາຊ່ອຍຢູ່ດອກ ຄຳຂ້ອຍຮູ້. ໂດຍ. ເອົານັ້ນນະ. ໃຜຊິມາກໍມາ ອັນນີ້ກໍໄດ້. ບອກ ມີແຕ່ຮອດມື້ຮອດຍາມກໍເຮັດ ຫັ້ນເຮັດນຳກັນ. ໂດຍ. ພໍ່ຕູ້ ຫຼືວ່າໃຜຊິເຮັດກໍເຮັດ ແຕ່ເປົ້າໝາຍດຽວກັນກໍຄືຢາກຊ່ອຍໃຫ້ຊຸມເຈົ້າໃຫ້ມີບ່ອນຢູ່. ໂດຍ. ມີບ່ອນຢູ່ແໜ້ນໜາຫັ້ນນະ ແບບໄຄກວ່າເກົ່າ ໄຄກວ່າຊິນອນອັນນີ້ ຢ້ານຂີ້ເຂັບແມງງອດເຮົານະ. ໂອ້ຍ ຄຳແມ່ນບໍ່ມີກະເຕັນອັນນີ້ນະ ຈັກແຕ່ວ່າມົດງາມ ຈັກແມ່ນຫຍັງລະ ໃນພະເຕັນພັດບັນຫ້ອງພື້ນເດ້. ແລ້ວເຂົ້າບໍ່ໄດ້ເດ້. ໂດຍ. ຄຳແມ່ນວ່າປູອັນນັ້ນຊະກ້ອຍ ແຕ່ນະມົດງາມ ຢ້ານຂີ້ເຂັບແມງງອດ. ໂດຍ ໂດຍ. ແລະສອງເຖົ້າຫາພໍໄດ້ຢູ່ເນາະ. ນີ້ແຫຼະ ຄົວນີ້ເຮັດຕອກໄມ້ໃສ່ພີ່ນ້ອງເອີຍ ແຖວປ່າມັນກໍຊິໄດ້ຮົ່ມແຫຼະນີ້. ໄດ້ແລ້ວ ຍັງຊິຖາງໄປນຳ. ຍັງຊິຖາງຢູ່ບໍ່ນີ້ຮະ? ຖາງແລ້ວ. ຍັງນະຖາງໄປນຳຢູ່ດອກ. ໂດຍ. ແລ້ວກໍພໍປູກຜັກປູກຫຍ້າກໍປູກໃສ່ນີ້. ໂດຍ. ເອົານ້ຳເອົາໝ່ຳນີ້. ປູກໂລດເນາະ ແຮງງາມແຫຼະ ຜັກນີ້ໄຄຄື ງາມໝົດເລີຍນະ ເບິ່ງຫັ້ນນະ. ງາມ. ແມ່ຕູ້ກໍຢູ່ດິນໃໝ່ກໍພໍໄດ້ກິນແດ່ເນາະຕູ້ເນາະ. ໄດ້ກິນນັ້ນລະ ງາມມາງາມ. ພໍໄດ້ໃສ່ປົ່ນໃສ່ແຈ່ວໄດ້ ລາວກໍໄດ້ ດີກວ່າຊື້ເນາະ. ແມ່ນ. ມີກ່ອນນັ້ນຊາວກອກເພິ່ນຊື້ບໍ ຊື້ມາແຕ່ອັນບ້ານທາດ. ກໍແມ່ຕູ້ເພິ່ນມາພີ້ງິນເພິ່ນ ລາງເທື່ອເພິ່ນໂງ່ ຜັກຕູອັນຕານາງມັນບໍ່ໄດ້ຫຼືຢູ່. ໂດຍ. ຍັງບໍ່ໄດ້ເຮັດຜັກຕູພໍ່ປະ. ຍັງ. ຄົນຢູ່ໄກຫັ້ນແຫຼະ ເບິ່ງໃຫ້ເດີລະວ່າ. ໂດຍ ໄລ່ຢູ່ງົວກໍໄດ້ ເພາະວ່າເພິ່ນບໍ່ໃຫ້ເຂົ້າທົ່ວທີບດອກ. ມີແຕ່ວ່າພໍ່ຕູ້ເພິ່ນມາແລ້ວບອກເພິ່ນແດ່ເດີ ໂດຍ ວ່າເຮົາມາແຈ້ງຂ່າວດີ. ໂດຍ. ຫຼືວ່າຕອນນີ້ເຮົາຍັງເປັນໄຂ້ບໍ່ສະບາຍ. ກໍໄຄແດ່ ມື້ນີ້ກໍມາບອກຂ່າວດີຊຸມເຈົ້າ. ຊິຊື້ ທະຍອຍຊື້ຝາກະຈາດ ຊື້ສັງກະສີມາໃຫ້. ຜູ້ເຮັດກໍເບົາເກັ່ງ ນ້ອງເຂີຍເຮົາແຫຼະ ເຮັດນຳກັນ. ໂອ້ ຊື່ເກັ່ງນະຫັ້ນເນາະ. ແມ່ນ ຊື່ຫຼິ້ນນະຊື່ບໍ່ທຶມ ຊື່ແທ້ເບົາເກັ່ງ. ແມ່ນ ແລ້ວກໍເລີຍວ່າມາເຮັດນຳກັນ. ໂດຍ. ໃຫ້ມັນແໜ້ນໜາ ເວລາຝົນຕົກຊຸມເຈົ້າກໍຊິບໍ່ໜາວ. ໂອ້ຍ ບໍ່ໜາວທັງຫົວໃສ່ຫົວແລ້ວ. ໂດຍ. ພາເຮົາໄປເບິ່ງແດ່ແມ່ຕູ້ ພາເຮົາໄປເບິ່ງອັນນັ້ນກ່ອນ ໄປເບິ່ງ ໄປເບິ່ງເສົາລາວກ່ອນພີ່ນ້ອງເອີຍ. ໂອ້ ລະວັງມັນແທງຕາເດ້ຫະ. ອັນແຫຼະຈັ່ງວ່າ ພໍ່ເຖົ້າມາໃຫ້ລາວຈິດ. ລາວຊິ ຈອກກິນນ້ຳກິນໃນລາວກໍຫ້ອຍໄວ້ພີ່ນ້ອງເອີຍ. ໂອ້ ສະອາດເດ້ ຂ້ອຍກໍຢູ່ເຮືອນຢູ່ຊານ ເຈົ້າເປັນຄົນສະອາດເນາະແມ່ຕູ້ເນາະ. ສະອາດໄດ້ ຢູ່ເຮືອນຂ້ອຍກໍບໍ່ໄດ້ໃຫ້ເປື້ອນໄດ້ ເຮືອນຂ້ອຍແປ້ນເລັງ ໂດຍ ເດີນເຮືອນເດີນຊານ. ໃຫຍ່ບໍ່ເຮືອນເຈົ້ານະ? ຫຼັງໃຫຍ່ບໍ່ເຮືອນເຈົ້າ? ບໍ່ ຝາໄມ້ເຫ້ຍໄມ້ສອດອັນນີ້ລະ. ແຕ່ບໍ່ໃຫ້ເປື້ອນເນາະ. ຫາກບໍ່ໃຫ້ເປື້ອນໄດ໋ ເຂົາຂຶ້ນໄປ ໂອ້ຍ ເຮືອນເຈົ້າຕັ້ງແປ້ນນັ້ນເດ້ ຂ້ອຍມ້ຽນມັດເທົ່າໃດ. ໂດຍ ອັນນີ້ເສົາເນາະ. ເກົ້າເນາະ ເກົ້າ ເກົ້າເສົາ. ພໍໄດ້ຢູ່ເນາະ ເສົາໃຫຍ່ເຮົາກໍໃສ່ເສົາກາງເນາະແມ່ຕູ້ເນາະ. ຄຶ່ງ ຊິປຸກເຊິ່ງນີ້ແຫຼະພີ່ນ້ອງເອີຍ. ໃຜພາປ້າລຸງເບິ່ງ FC ເບິ່ງດູເຮືອນບ່ອນແມ່ຕູ້ຫຼັບແມ່ຕູ້ນອນກາງຄືນຢູ່ນີ້ຫະ. ເດີແມ່ລັດແມ່ເລື່ອງເອີຍ ມື້ນີ້ເຂົາມາຫາປະຕູຄູນໄດ໋ມື້ນີ້ຫະ. ແມ່ຕູ້ມາພີ້ ເຮົາຊິຖາມເຈົ້າ. ສົມມຸດວ່າມີຜູ້ໃຫຍ່ເພິ່ນເບິ່ງນີ້ ເພິ່ນຊື້ໃຫ້ເນາະ. ອັນນີ້ຫັ້ນແນວຕອງປາແດກເຈົ້າບໍ່? ຕອງປາແດກເກັບເອົາຂອງເບົາສົມບັດ. ນີ້ແນວຕອງປາແດກ. ຄັນສົມມຸດວ່າເພິ່ນຊື້ໃໝ່ ລະຫວ່າງເພິ່ນແລກກັບໂຕນີ້ໃຫ້ເຈົ້າເກັບອອກ ເຈົ້າຊິເກັບບໍ່? ເກັບໄປຖິ້ມ ຄັນໄດ້ອັນໃໝ່ກໍຖິ້ມ. ຄັນໄດ້ອັນໃໝ່ນີ້ຖິ້ມ. ຄັນໄດ້ອັນໃໝ່ນີ້ຖິ້ມເນາະ. ໄດ້ອັນໃໝ່ກໍຖິ້ມແຫຼະ. ຫຍັງອັນນີ້ຫະ? ອັນນີ້ນັ້ນນາງຕໍ່ ແມ່ເຮົາວ່າຢ້ານເປັນມະເຮັງໄດ໋ ແມ່ເຮົາເພິ່ນເວົ້າ. ແມ່ບຸນທະວີວ່າຢ້ານເປັນມະເຮັງ ເຫັນບໍ່? ມັນບໍ່ມີເນາະ. ມັນບໍ່ມີ. ນາງຕໍ່ບໍ່ນີ້ຫະ? ເຈົ້າເຮັດແນວໃດກິນນີ້ຫະ? ຊິເອາະກິນ. ເອາະກິນ. ເຈົ້າເກັບເອົາເນາະແມ່ຕູ້ເນາະ. ເກັບເອົາໃນເຮືອນເຂົາຫັ້ນແຫຼະ ມ້າງເຮືອນລະເກັບເອົາ. ຖາດເຂົ້າປຸ້ນ. ອັນລາວໃຫ້ຕະກອນກໍສອງສາມໃບດອກ ລາວໃຫ້ຕະກອນ ອັນນີ້ແຫຼະເຫັນລະເກັບເອົາ. ໂດຍ ພີ່ນ້ອງ ອັນນີ້ຫັ້ນຄຽງເຮັດກິນບໍ່ນີ້ຫະ? ຄຽງເຮັດກິນອັນນີ້. ປ້າ ສະເພາະວ່າແມ່ເຮົາວ່າຢ້ານເປັນມະເຮັງໄງພີ່ນ້ອງເອີຍ. ຖ້າໃຜຢາກຊື້ໃຫ້ລາວກໍໄດ້ເດີພີ່ນ້ອງເດີ. ນີ້ ນາງນ້ອຍເພິ່ນເອົາມາ ອັນ ໜຶ້ງເຂົ້າຢູ່ນີ້ເດ້ ເຊົ້ານີ້ ມື້ເຊົ້າລະມາໜຶ້ງຢູ່ເດ້ ລາວຢ້ານອັນນັ້ນ ລະກໍມາໜຶ້ງຢູ່ນີ້. ຄັນອີ່ປ້າມາລະມາໜຶ້ງໃນອັນ ໂດຍ ຄັນອີ່ປ້າບໍ່ມາລະມາໜຶ້ງຢູ່ນີ້. ໂດຍ ຂ້ອຍນຸ່ງຊຸກລະກໍເພິ່ນໜຶ້ງ. ໂດຍ ເອົາເຮັດກິນໄປສາກ່ອນເນາະ. ເຮັດກິນພະຍາຍາມ ແລະ ຄວນເຮັດຢູ່ພໍກິນ. ຖ້ວຍກໍສາມໃບລາວມີຢູ່ນີ້ພີ່ນ້ອງເອີຍ. ນະ ເບິ່ງບໍ່ມັນນອນ. ໄປເບິ່ງກໍເບິ່ງ. ຫາກາງເວັນນີ້ບໍ່ໄດ້ນັ່ງແລ້ວເນາະແມ່ເຖົ້າ. ບໍ່ແລ້ວ ໄປນອນຢູ່ພຸ້ນ ເຫັນບໍ່ ແປ້ນສອງແຜ່ນ ແລ້ວກໍນອນນະເດ້. ນອນພັກຜ່ອນເດ້. ນີ້ແຫຼະບ່ອນນອນ ບ່ອນນອນ. ໄປຮີດອັນນີ້ຂຶ້ນໄປແລ້ວກໍບໍ່ໄດ້ຢາດໄດ້ນອນກະ. ມັນຕ່ຳນີ້ພີ່ນ້ອງເອີຍນີ້. ຮີດໄປ ບ່າວ ອັນນີ້ເອົາໃຫ້. ເອົາໃຫ້ເພິ່ນໄດ້ບຸນນຳກັນທີ່ຊ່ອຍແມ່ຕູ້ພີ່ນ້ອງເອີຍ. ມັນນອນ. ໝຸ່ນນອນຢູ່ນີ້ເນາະ. ໝຸ່ນນອນ. ເຈົ້ານະໃຫ້ຜົວນອນອັນບ່ອນນຸ້ມ. ລາວນອນນີ້ ລາວພັດລຸກດຸ ລາວຂວ້ຳໄປຂວ້ຳມາ. ລາວລະວ່າໃຫ້ຂ້ອຍມານອນສະບາຍ ລາວວ່າດອນ ຂ້ອຍຂວ້ຳ. ມັນກໍບໍ່ວິດແລະແຂ້ງຂາເນາະ. ວິດ ວິດບໍ່? ວິດ ວິດໄດ້ ຢຽດຫຍັງກໍວິດ. ຢ້ານວ່າຢາກເອົາມືກາດໃນເບິ່ງ ຄືຊິບໍ່ວິດແທ້ເບິ່ງ. ນະ ວິດໃດ ວິດໃດ. ວິດບໍ່? ວິດ ເຮົາຢຽດຫຍັງກໍວິດ. ແລ້ວກໍນອນ ມັນຕ່ຳຊື່ໆເນາະ. ຕະເກົ່ານະນອນນີ້ແມ່ຫັ້ນ ວ່າແລ້ວ ແລ້ວເພິ່ນຂວ້ຳໄປຂວ້ຳມາ ໂອ້ຍ ຍາກເດ້ ລາວເອົາຂວ້ຳເຈົ້າ ລາວລຸກດຸເດ້ ລາວລຸກຖ່າຍເບົາ ລາວນອນບໍ່ຫຼັບ ນັ່ງກະຈູດກະຈີດນຳຫັ້ນແຫຼະລາວ. ໂດຍ ແລ້ວກໍປ່ຽນມາໃຫ້ເພິ່ນນອນທາງນີ້. ມັນຂາດເບິດແລ້ວພີ່ນ້ອງເອີຍ ບ່ອນຢູ່ບ່ອນເຊົາແມ່ຕູ້ຂອງທ້າວທົງເນາະ. ລົມ ມັນຂາດເບິດແຫຼະ. ລົມພັດ ລົມພັດ ຫາກໍໄດ້ເຕົາໜຶ່ງລະແມ່ຕູ້ເນາະ ມາກໍໄດ້ແມ່ນບໍ່? ຫາກໍໄດ້ເຕົາໜຶ່ງລະ ຄຳບໍ່ໄດ້ຫາ ບໍ່ໄດ້ຢູ່ຫາເນາະ. ໂດຍ ໄປແບບຊີ້ແຫຼະນີ້ເນາະ ຍັງໄປຫັ້ນໄປນີ້ຢູ່. ຕັດຫວ່ານຕອນແລງຫວ່ານນີ້ກໍມື້ນີ້ຄືນໄດ້ລົດ. ໂດຍ ເອົາຊັ້ນເນາະ ຈັ່ງໃດເຮົາມາແຈ້ງຂ່າວດີເຈົ້າໄວ້ ພໍ່ຕູ້ມາແລ້ວບອກເພິ່ນ. ໂດຍ ບັດນີ້ເຮົາຢາກໃຫ້ເຈົ້າໃຫ້ພອນແມ່ລັດກັບແມ່ເຮືອງເດີ. ລູກ ມາຊ່ອຍ ຍົກມືຂອບບຸນຂອບຄຸນເພິ່ນ. ເມື່ອຊ່ອຍແມ່ກະຂອບບຸນຂອບຄຸນ ແມ່ລັດແມ່ເຮືອງ ລູກ ແມ່ລັດແມ່ເຮືອງ ແລ້ວກໍໃຫ້ຢູ່ດີມີແຮງເດີລູກເດີ ຄ້າໄດ້ຂາຍໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ລູກກໍໃຫ້ນານໆເບິ່ງແມ່ປ້າລະສາວທົ່ວເມືອງລາວເດີລູກເດີ ຂອບອົກຂອບໃຈ ໃຫ້ຢູ່ດີມີແຮງ ໃຫ້ຄ້ຳໃຫ້ຄູນມູນມາມູນມາເດີລູກເດີ ໃຫ້ຢູ່ດີມີແຮງ ສຸກກາຍສຸກໃຈ ລູກຜູ້ຢູ່ເບິ່ງແມ່ກະໃຫ້ໄດ້ເພິ່ງພາອາໄສ ຢູ່ດີມີແຮງ ຍົກສະເກົ້າເທົ້າສູ່ຫົວແມ່ກະສາທຸເດີລູກເດີ ຢູ່ດີມີແຮງ ສາທຸ. ອັນເຈົ້ານະອາຍຸເທົ່າໃດແລ້ວແມ່ຕູ້? ບໍ່ຮູ້ ບໍ່ຮູ້ ແມ່ຕາຍແຕ່ນ້ອຍໆ ແມ່ຕາຍແຕ່ນ້ອຍໆພຸ້ນ. ແມ່ຕາຍຕັ້ງນ້ອຍ ນ້ອຍແດງກະລີດ ບາງຫັ້ນໄດ້ມາລະຕາຍ. ຫາກພໍ່ຕູ້ຄູນນີ້ຈັກປີກັບພໍ່ຕູ້ນະ? ພໍດີສ່ຳກັນລາວວ່າ 60 ປາຍລະໄດ໋ ຈະຮອດ 60 ປາຍ 70 ລະໄດ໋ ຢ້ານປານດຽວ. ແຕ່ເຮົາກໍບໍ່ຮູ້ວ່າແມ່ຮັກເຮົານີ້ຊິລຸ້ນເຈົ້າບໍ່ ຫຼືວ່າລຸ້ນພໍ່ຕູ້ຄູນ ເຮົາກໍບໍ່ຮູ້. ອັນນີ້ຫັ້ນແມ່ຮັກເຮົາກໍຊິປະມານ 50 ປາຍ 60 ນີ້ແຫຼະ. ຄົນແຕ່ເກົ່າມັນບໍ່ຈື່ ເຈົ້າບໍ່ຈື່ເນາະ ເຂົາກໍບໍ່ຈື່ ຖາມແມ່ປ້າລະຊາວກໍບໍ່ຈື່. ເອີ ກໍຊິປະມານ 60 ນີ້ແຫຼະ 60 ນີ້ແຫຼະເນາະ 60 ປາຍແຫຼະ. ເບິ່ງນະ ຢ້ານສ່ຳພໍ່ນີ້ແຫຼະ ພໍ່ຕູ້ຄູນນີ້ແຫຼະ ຢ້ານປານດຽວແຫຼະ. ໂດຍ ເອົາ ມີແຕ່ວ່ານອນໃຫ້ຫຼັບເດີ ຊິໄດ້ບ່ອນຢູ່ໃໝ່ແລ້ວ. ພໍ່ຕູ້ມາກໍບອກລາວວ່າບ່າວພາມີມາບອກຂ່າວດີວ່າຊີ້ເດີ. ໂອ້ຍ ລາວກໍຜືນແລ້ວ ລາວກໍ ເຈົ້າກໍຜືນແຫຼະເນາະ ຜືນເທົ່າໃດ. ເອີ ເອົາຊັ້ນ ມີແຕ່ວ່າແນວນັ້ນເດີຕູ້ເດີ ເຮົາເມືອເດີບັດນີ້ເດີ. ໂດຍ ສະບາຍດີເດີຕູ້ເດີ. ເອົາ ເອົາແມ່ ບັກລະເບີດຢ່າມັນແຕກໃສ່ບໍ່ ຢ້ານລືມ. ໂດຍ ອ້າວ ພີ່ນ້ອງເອີຍ ບອກຂ່າວດີແມ່ຕູ້ນອກແກ້ວ. ໂດຍ ນີ້ແຫຼະບ່ອນຢູ່ບ່ອນເຊົາລາວກໍໄດ້ ເພິ່ນວ່າຄັນມີຜູ້ເອົາແນວໃໝ່ໆມາປ່ຽນໃຫ້ ລາວກໍຊິຖິ້ມເດ້ພີ່ນ້ອງເອີຍ. ແມ່ນບໍ່? ໂດຍ ອ້າວ ພີ່ນ້ອງເອີຍ ຂອບບຸນຂອບຄຸນແມ່ລັດແມ່ເລື່ອງຫຼາຍໆເດີເນາະ ແມ່ຮັກບ່າວພາມີຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນໃຫ້ມາບອກຂ່າວດີທາງພໍ່ຕູ້ຄູນພີ່ນ້ອງເອີຍ. ມາມື້ນີ້ກໍບໍ່ພໍ້ແມ່ຕູ້ຊ້ຳ ລາວເມືອເວົ້າວຽກເວົ້າງານຢູ່ບ້ານພຸ້ນແຫຼະພີ່ນ້ອງເອີຍ. ເພິ່ນຝາກເງິນມາ 300 ພີ່ນ້ອງເອີຍເນາະ ທາງແມ່ລັດແມ່ເລື່ອງພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເດີແມ່ເອີຍ ກໍໄດ້ຢູ່ 6 ລ້ານກວ່າ ກໍຊິມາເຮັດຕູບເຮັດຫຍັງໃຫ້ພໍ່ຕູ້ຄູນນີ້ແຫຼະພີ່ນ້ອງເອີຍ. ໃຜຊິມາຊ່ອຍກໍມານຳກັນນີ້ແຫຼະ ກໍລຸກກຸກົວຢູ່ຄືເກົ່າ ແຮງຢາກໃຫ້ເພິ່ນໄດ້ມີບ່ອນຢູ່ບ່ອນນອນພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນເດີແມ່ລັດແມ່ເລື່ອງເອີຍເນາະ ທີ່ຊ່ອຍມາ ຖືວ່າເຊີໄພກໍໄດ້ພີ່ນ້ອງເອີຍ ກ່ອນປີໃໝ່ເນາະ ກ່ອນ 2025 ຊິເບິດ 2026 ຊິອອກມາພີ່ນ້ອງເອີຍ. ຂໍໃຫ້ແມ່ທັງສອງທ່ານບຸນຄ້ຳນຳຊູເນາະ ພົບພໍ້ແຕ່ສິ່ງດີໆເດີແມ່ເອີຍ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ພ້ອມດ້ວຍຄອບຄົວຂອງແມ່ທີ່ໄດ້ຊ່ອຍຜູ້ເຖົ້າເນາະ. ໂດຍ ໄປຊະ ສຳລັບຄລິບນີ້ພີ່ນ້ອງເອີຍ ບ່າວພາມີຊິໄດ້ຈົບຄລິບເນາະ ພົບພໍ້ຄລິບໜ້າ ສະບາຍດີພີ່ນ້ອງ.